ສະບາຍດີທ່ານຜູ້ຊົມ ກັບມາອີກເນາະ ມາພໍ້ກັບແສງດາວອນອີກ ຊ່ວງທີສາມຂອງລາຍການຂະນ້ອຍ. ຊ່ວງນີ້ເປັນຊ່ວງແຮງບັນດານໃຈເນາະຂະນ້ອຍເນາະ. ທ່ານໃດທີ່ຮູ້ສຶກທໍ້ຖອຍໃນຊີວິດ ບໍ່ມີກຳລັງໃຈ ຜົວເວົ້າບໍ່ຟັງຄວາມ ເມຍເວົ້າບໍ່ຟັງຄວາມ ແລະ ບໍ່ຢາກຊອກ ບໍ່ຢາກຫາ ບໍ່ຢາກເຮັດອີ່ຫຍັງເນາະ ກັບມາຟັງທາງນີ້ ກັບມາເບິ່ງທາງນີ້ ຂະນ້ອຍຊິເລົ່າເລື່ອງໃຫ້ຟັງເນາະ. ຂະນ້ອຍເອງກໍຕ້ອງການກຳລັງໃຈຢ່າງຫຼວງຫຼາຍ ທີ່ວ່າຊິກ້າວເດີນໄປທາງໜ້າເນາະ ເພື່ອສ້າງສັນລາຍການທີວີ ລາຍການສາວອນທອກໂຊນີ້ໃຫ້ມັນດີຂຶ້ນຂະນ້ອຍ. ອ້າວ ມື້ນີ້ຂະນ້ອຍຊິໄດ້ນຳເອົາເລື່ອງຂອງຜູ້ຍິງເກັ່ງຄົນໜຶ່ງ ທີ່ວ່າຂະນ້ອຍອ່ານແລ້ວຂະນ້ອຍມັກ ໄດ້ຍິນແລ້ວຂະນ້ອຍກໍວ່າ ໂອ້ ລາວເປັນຄົນເກັ່ງ ລາວເປັນຄົນທີ່ວ່າສູ້ຊີວິດເນາະ. ຜູ້ຍິງຄົນນີ້ລາວຊື່ J.K. Rowling ຂະນ້ອຍ. ຖ້າຫາກວ່າຊິເວົ້າຊື່ຊື່ໆ ຂະນ້ອຍກໍບໍ່ຮູ້ວ່າແມ່ນໃຜເນາະ. ຖ້າຫາກວ່າເວົ້າວ່າລາວເປັນໃຜ ແມ່ນລາວເປັນຄົນທີ່ວ່າຂຽນນະວະນິຍາຍ ນາເວລ ພາສາອາເມລິກາວ່ານາເວລເນາະ ເປັນນະວະນິຍາຍວ່າຊັ້ນຊະ ເລື່ອງ Harry Potter ຂະນ້ອຍ. ໃຜກໍເຄີຍຊິໄດ້ຍິນ Harry Potter ໜັງ Harry Potter ແຕ່ກີ້ລາວດັງຫຼາຍ. ແຕ່ວ່າກ່ອນລາວຊິດັງນີ້ນະຂະນ້ອຍ ລາວກໍສົ່ງຕົ້ນສະບັບຂອງລາວໄປແຕ່ລະໂຮງພິມ ຂຽນແລ້ວເນາະ ສົ່ງໄປຫາໂຮງພິມໃດກະຣີເຈັກເບິດ ສົ່ງໄປແລ້ວກະຕີກັບ ສົ່ງໄປແລ້ວກະຕີກັບ ໄດ້ຍິນວ່າເປັນສິບໆເທື່ອຂະນ້ອຍ ຈັ່ງຄ່ອຍໄດ້ຮັບການພິມ ໄດ້ຮັບການຕອບຮັບຈາກບໍລິສັດນີ້ເນາະ. ອັນຜູ້ໃດກະຄອມເມັນວ່າ ເວົ້າວ່າ ອ້າວ ສະໄໝນີ້ມັນຍຸກປີໃດແລ້ວ ເຈົ້າຍັງຊິມາຂຽນອັນນິຍາຍເລື່ອງພໍ່ມົດໝໍຜີຢູ່ ແບບເຈົ້າຝັນມື້ເວັນບໍ ແມ່ນຫຍັງ ເວົ້າສາລະພັດໃຫ້ລາວເນາະ ແບບວ່າບໍ່ມີຄວາມອັນນ່າ ແບບວ່າ ຊິວ່າຈັ່ງໃດ ຄັນຊິເວົ້າລະ ມັນເປັນສິ່ງທີ່ເປັນໄປບໍ່ໄດ້ເລີຍ. ຖ້າຫາກວ່າຫຼາຍຄົນທີ່ວ່າບໍ່ສູ້ຫັ້ນນະຂະນ້ອຍ ກິບອັບໄປແລ້ວ ເຊົາໄປແລ້ວ ບໍ່ເຮັດແລ້ວເນາະ. ແຕ່ວ່າຜູ້ຍິງຄົນນີ້ລາວສູ້ ເພາະວ່າລາວມີຄວາມຕັ້ງໃຈແລ້ວວ່າ ປຶ້ມລາວນີ້ຊິດັງ ປຶ້ມລາວນີ້ມັນຕ້ອງມີວິນຍານ ມັນຕ້ອງມີ ຊິສື່ສານກັບເດັກນ້ອຍໄດ້ ໃຫ້ເດັກນ້ອຍອ່ານ. ບັດນີ້ລະໄປພໍ້ໂຮງພິມຕົວໜຶ່ງ ຍອມລອງເບິ່ງ ລອງພິມໃຫ້ລາວເທື່ອທຳອິດ ບໍ່ຫຼາຍດອກ ເພິ່ນພິມຫັ້ນເທື່ອທຳອິດຫັ້ນ ບໍ່ແມ່ນປະມານ 1000 ເຫຼັ້ມບໍ ແມ່ນຫຍັງນີ້ແຫຼະ. ພິມອອກມາລະເບິດຂະນ້ອຍ ຂາຍເບິດ ໜ້າອັດສະຈັນເຫຼືອເຊື່ອທີ່ວ່າແບບວ່າຜູ້ໃດກໍຄິດບໍ່ເຖິງວ່າຊັ້ນຊະ ວ່າຍຸກນັ້ນຊິມີຄົນອ່ານປຶ້ມອັນນິຍາຍແບບໝໍຜີເນາະ. ເວົ້າເລື່ອງແບບອັນ Harry Potter ອັນເນື້ອເລື່ອງມັນເປັນຈັ່ງໃດ? ເນື້ອເລື່ອງມັນຫັ້ນແປວ່າ ເວົ້າເລື່ອງອັນ ເປັນແບບພໍ່ມົດໝໍຜີ ເວົ້າເລື່ອງວິຊາແມ່ນຫຍັງນີ້ລະຂະນ້ອຍ. ຖ້າຫາກວ່າທ່ານໃດມີລູກນ້ອຍແມ່ນຫຍັງກໍຊິໄດ້ເບິ່ງເນາະ. ແບບວ່າອັນມີພໍ່ມົດ ມີແມ່ມົດ ມີອັນ ຄັນຊິເວົ້າແລ້ວກໍເປັນແບບນິທານຈິນຕະນາການ ເປັນແບບວ່ານະວະນິຍາຍທີ່ວ່າລາວສ້າງຂຶ້ນມາເອງ ມັນບໍ່ໄດ້ມີອັນອີ່ຫຍັງວ່າຊັ້ນຊະ ມີແຕ່ວ່າຜູ້ຍິງຄົນນີ້ລາວຈິນຕະນາການອອກມາເອງ ແລ້ວລາວຂຽນລົງມາເປັນປຶ້ມເນາະ ເອົາມາພິມຈຳໜ່າຍຂາຍວ່າຊັ້ນ ເພິ່ນວ່າ. ຂະນ້ອຍມີຂໍ້ຄວາມຂອງລາວທີ່ເວົ້າໄວ້ນີ້ ລາວວ່າຈັ່ງຊີ້ ມີໂຕໜຶ່ງເນາະ ມີຫຼາຍອັນທີ່ວ່າລາວເວົ້າໄວ້ ແຕ່ວ່າຂະນ້ອຍມັກໂຕນີ້ ແລ້ວກໍຊິເລືອກເອົາໂຕນີ້ມາເວົ້າສູ່ຟັງເນາະ. ລາວວ່າ Happiness can found even in the dark of time if one only remember to turn on the light. ລາວວ່າ ຄວາມໝາຍກໍວ່າ ຄວາມສຸກຫັ້ນນະ ເກີດຂຶ້ນໄດ້ຢູ່ ຄວາມສຸກຫັ້ນຫາໄດ້ຢູ່ທຸກບ່ອນ. ຄວາມໝາຍວ່າ ຊິຢູ່ບ່ອນມືດ ຊີວິດຊິມືດສ່ຳໃດກໍຕາມ ພຽງແຕ່ວ່າເຮົາຈື່ໄດ້ວ່າໃຫ້ເຮົາ ຄັນມັນມືດເຮົາກໍໄປເປີດໄຟຂຶ້ນ ແລ້ວຄວາມສຸກກໍເກີດຂຶ້ນແລ້ວວ່າຊັ້ນຊະ. ຄວາມໝາຍເພິ່ນເວົ້າຫັ້ນນະ ອັນ ບໍ່ໃຫ້ອັນນ່າ ເອົາຊີຣຽສຫຼາຍກັບຊີວິດເນາະ ຄວາມໝາຍວ່າບໍ່ໃຫ້ທໍ້ຖອຍນຳຊີວິດວ່າຊັ້ນຊະ. ຄືວ່າສະຕໍຣີຂອງລາວທີ່ຂະນ້ອຍຊິໄດ້ເອົາມາເລົ່າມື້ນີ້ຫັ້ນ ກະເປັນສະຕໍຣີແບບສ່ວນໂຕແດ່ ແຕ່ວ່າເພິ່ນກະເປັນທີ່ມາຂອງເພິ່ນວ່າເຮັດ ຍ້ອນໂຕນີ້ເພິ່ນຍັງຄ່ອຍເຮັດໃຫ້ເພິ່ນສຳເລັດ ປະສົບຜົນສຳເລັດໃນຊີວິດຊັ້ນຊະ. ເພິ່ນກະເປັນນັກສຶກສາເນາະ ແຕ່ວ່າເພິ່ນເປັນຄົນທີ່ວ່າມັກອ່ານ ເພິ່ນຮຽນຈົບຈາກມະຫາວິທະຍາໄລ ແລ້ວ ແລ້ວບາດນີ້ເພິ່ນລະ ເພິ່ນເປັນນາຍຄູສອນພາສາອັງກິດເນາະ. ແຕ່ວ່າໄປໃສເພິ່ນກໍອ່ານ ໄປໃສເພິ່ນກໍອ່ານ ອ່ານແຕ່ໜັງສື ຈົນເອີ້ນວ່າເປັນໜອນໜັງສືພຸ້ນລະ ຄັນຊິເວົ້າຫັ້ນນະ. ເພິ່ນມີໂລກສ່ວນໂຕຂອງເພິ່ນ ເພິ່ນເປັນຄົນມັກອ່ານ. ອັນນີ້ກໍແມ່ນຂໍ້ດີຂອງການອ່ານ ເພິ່ນຈັ່ງຄ່ອຍສາມາດຜະລິດປຶ້ມອອກມາໃຫ້ລູກໃຫ້ຫຼານ ໃຫ້ອະນຸຊົນເຮົາໄດ້ອ່ານນຳຫຼັງເນາະ. ອັນເພິ່ນວ່າປີ 1997 ຫາ 2007 ນີ້ ເພິ່ນພິມອອກມາ 500 ລ້ານສະບັບຂະນ້ອຍ 500 ລ້ານເຫຼັ້ມຂອງແຮຣີ ພອດເຕີຫັ້ນ ຂາຍເບິດ. 97 ຫາ 2007 ນີ້ ຖືວ່າປະມານ 10 ກວ່າປີເນາະ 500 ລ້ານ. ບໍ່ຮູ້ວ່າພິມອອກມາແຕ່ລະເທື່ອລະຂາຍເບິດ ກໍໄປພິມອີກ ພິມອອກມາແຕ່ລະເທື່ອຂາຍເບິດ ແລ້ວກໍໄປພິມອີກ. ສະນັ້ນລະເຮັດໃຫ້ຜູ້ຍິງອັນຄົນນີ້ ລາວອາຍຸ 54 ປີແລ້ວ ກາຍເປັນມະຫາເສດຖີ ລວຍທີ່ສຸດວ່າຊັ້ນ ຂອງປະເທດອັງກິດ. ເພິ່ນເປັນຄົນອັງກິດເນາະ ລວຍທີ່ສຸດຂອງປະເທດອັງກິດ. ເພິ່ນວ່າໃນຂະນະນັ້ນ ປີ 2007 ຫັ້ນ ເພິ່ນວ່າຄັນຊິທຽບຊັບສົມບັດຂອງເພິ່ນແລ້ວຫັ້ນ ກໍຖືວ່າເກືອບວ່າມີສົມບັດຫຼາຍທຽບເທົ່າກັບອັນນາ ອັນກະສັດຂອງອັງກິດພຸ້ນແຫຼະວ່າຊັ້ນ ເພິ່ນວ່າ ກັບຄວີນອັງກິດພຸ້ນແຫຼະວ່າຊັ້ນ ເພິ່ນວ່າ. ອັນນີ້ຈັກແມ່ນບໍ່ແມ່ນ ເຮົາກໍແມ່ນ ເຮົາກໍເອົາມາເວົ້າຊື່ໆເນາະ ຂະນ້ອຍເນາະ ແມ່ນວ່າເວົ້າຕາມເລົ່າສູ່ກັນຟັງ ແຕ່ວ່າບໍ່ມີຂໍ້ມູນບັນທຶກແນ່ນອນ ໂຕນີ້ວ່າເປັນແນວໃດ ເປັນຄຳເວົ້າທີ່ວ່າຊົມເຊີຍເພິ່ນຊື່ໆວ່າຊັ້ນຊະ ເປັນຄຳຍ້ອງຍໍ ຄັນຊິເວົ້າເປັນຄຳຍ້ອງຍໍໃຫ້ເພິ່ນເນາະ ເພິ່ນວ່າຈັ່ງຊັ້ນ. ຜູ້ຍິງຄົນນີ້ຫັ້ນ J.K. Rowling ນີ້ ລາວມີໄອເດຍທີ່ວ່າຊິຂຽນປຶ້ມເລື່ອງແຮຣີ ພອດເຕີນີ້ ຕັ້ງແຕ່ປີ 1990 ຂະນ້ອຍ ແຕ່ວ່າກະຫຼາຍອັນຫຼາຍແນວ ຄິດແລ້ວ ລາວກະບໍ່ໄດ້ເຮັດ ເພາະວ່າເພິ່ນປີ 1992 ນີ້ເພິ່ນແຕ່ງງານເນາະ ແຕ່ງງານແລ້ວກະໄດ້ລູກ ຍາກລູກແດ່ ກໍຄືທ່ານຜູ້ຊົມທາງບ້ານຫຼາຍຄົນຫັ້ນແຫຼະ ຜູ້ໃດມີລູກກໍຊິຮູ້ວ່າມັນຍາກມັນງ່າຍສ່ຳໃດເນາະ ໄດ້ລູກນ້ອຍແດ່ ຫຼາຍອັນຫຼາຍແນວ. ແຕ່ວ່າເພິ່ນກໍຍັງມີຄວາມຝັນຂອງເພິ່ນວ່າເພິ່ນຢາກເຮັດ ຢາກມີປຶ້ມທີ່ວ່າແຮຣີ ພອດເຕີນີ້ອອກມາ ເພາະວ່າຕອນສະໄໝແຕ່ກີ້ຍັງບໍ່ມີຜູ້ໃດເຮັດເລື່ອງວ່າອັນນະວະນິຍາຍ ເລື່ອງອັນຂຽນເລື່ອງກ່ຽວກັບອັນນາ ພໍ່ມົດໝໍຜີແມ່ນຫຍັງນີ້ນະ ແຕ່ວ່າສະໄຕແບບຂອງຄົນອັງກິດວ່າຊັ້ນຊະ ຍັງບໍ່ມີໃຜເຮັດເນາະ. ແລ້ວບາດນີ້ປີ 1993 ເພິ່ນລະ ເພິ່ນກັບຜົວເພິ່ນລະແຍກທາງກັນ ຫຼັງຈາກແຕ່ງງານແລ້ວກໍບໍ່ດົນ ເພິ່ນກໍໄດ້ແຍກທາງກັນ ແລ້ວເພິ່ນກໍເລີຍເປັນແບບຊິງເກິ້ນມັມເນາະ. ເປັນຊິງເກິ້ນມັມກໍຊີວິດເພິ່ນກໍຍາກແດ່ ທັງເຮັດວຽກແດ່ ທັງຫຍຸ້ງທັງຍາກຫຼາຍແນວແດ່ ທັງຊິວ່າຈັ່ງໃດ ທັງເຮັດການ ທັງຂຽນປຶ້ມ ທັງຄົ້ນຫາຂໍ້ມູນ ແປວ່າແຕ່ລະເທື່ອນີ້ເພິ່ນວ່າໄດ້ໄປນັ່ງຢູ່ຕາມຮ້ານກາເຟ. ຄັນຊິເວົ້າແລ້ວເພິ່ນກະ ຫຼັງຈາກເລີກກັບຜົວແລ້ວເພິ່ນກະ ຖານະກະຊິແມ່ນແບບຢາກຂ້ອງໆຄາໆ ຢາກຍາກໄດ້ໜ້ອຍໜຶ່ງເນາະພີ່ນ້ອງເນາະ. ຜູ້ດຽວຫາເງິນ ທັງລ້ຽງລູກ ທັງອັນໃດຫຼາຍອັນຫຼາຍແນວ. ແລ້ວແປວ່າເວລາສ່ວນໂຕຂອງເພິ່ນຫັ້ນແມ່ນມີໄປຂຽນໜັງສືຢູ່ຕາມຮ້ານກາເຟ. ຄັນແມ່ນວ່າເຂົ້າຮ້ານໃດກໍແມ່ນໃຊ້ເວລາຢູ່ຫັ້ນແຫຼະ ຂຽນຈົນດົນ ຊື້ກາເຟຈອກໜຶ່ງ ອາດຊິດອນໜຶ່ງສອງດອນ ແຕ່ວ່າໄປອາໄສໃຊ້ອັນໄຟ ໄປໃຊ້ແອໃຊ້ຫຍັງຢູ່ຮ້ານກາເຟຫັ້ນເນາະ ຂຽນຈົນວ່າປຶ້ມເພິ່ນສຳເລັດພຸ້ນລະ. ເພິ່ນລະແມ່ນ ເພິ່ນໃຊ້ ເພິ່ນໄດ້ຈາກຮ້ານກາເຟ ຈາກອັນນາ ຄາເຟເນາະ ວ່າຈັ່ງຊັ້ນ. ແລ້ວບາດນີ້ຂຽນແລ້ວລຽບຮ້ອຍແລ້ວ ບາດນີ້ເຖິງຂັ້ນຕອນພິມ ສົ່ງໄປຫາໃຜ ໄປຫາໂຮງພິມໂຕໃດ ເຂົາເຈົ້າກໍຣີເຈັກ ເຂົາເຈົ້າກໍບໍ່ຮັບ. ເຂົາເຈົ້າຄິດວ່າແມ່ນອັນຍຸກສະໄໝໃໝ່ແລ້ວ ແມ່ນຜູ້ໃດຊິມາອ່ານເລື່ອງອັນແບບວ່າ ຊິວ່າເຫຼວໄຫຼວ່າຊັ້ນຊະ ເລື່ອງພໍ່ມົດໝໍຜີນີ້ມັນເບິດຍຸກເບິດສະໄໝແລ້ວວ່າຊັ້ນຊະ. ບໍ່ມີຜູ້ໃດເຫັນດີນຳລາວ ບໍ່ມີຜູ້ໃດໃຫ້ກຳລັງໃຈລາວ ແຕ່ວ່າລາວກະ ຜູ້ບ່ອນນີ້ບໍ່ເອົາ ລາວກໍສົ່ງໄປບ່ອນໃໝ່ ລາວກໍສົ່ງໄປບ່ອນໃໝ່ ບ່ອນໃໝ່ເລື້ອຍໆ ຈົນຮອດບ່ອນສຸດທ້າຍນີ້ຍອມພິມໃຫ້ລາວ ແລ້ວເພິ່ນກໍປະສົບຜົນສຳເລັດເນາະ ຂະນ້ອຍເນາະ. ຫຼັງຈາກເພິ່ນພິມໃຫ້ລາວແລ້ວ ແລ້ວກໍເອົາມາຂາຍ ກໍເປັນທີ່ອັດສະຈັນໃຈ ເອົາໄປປະກາດຂາຍຢູ່ໃສ ອັນຄົນກໍລຽນແຖວ ບາງຮ້ານນະ ບຸກສະຕໍ ບາງຮ້ານຫັ້ນ ຄົນລຽນແຖວເປັນຮ້ອຍສອງຮ້ອຍວ່າຊັ້ນ ເພິ່ນວ່າຫັ້ນນະ ຖ້າຊື້ປຶ້ມໂຕນີ້ເນາະ. ຢູ່ເມືອງໄທເພິ່ນກໍຂາຍຢູ່ ຄັນຊິເວົ້າລະຂາຍທົ່ວໂລກ ເພິ່ນເອົາໄປແປເປັນພາສາໄທແດ່ ພາສາ ແຕ່ວ່າບໍ່ຮູ້ວ່າຢູ່ເມືອງລາວເຮົາແປຫຼືຍັງ ແຕ່ ຕ່ວ່າຢູ່ຕ່າງປະເທດ ແຕ່ລະປະເທດເພິ່ນເອົາໄປແປແລ້ວເນາະ ແປເປັນພາສາທ້ອງຖິ່ນໃຫ້ຄົນໄດ້ອ່ານວ່າຊັ້ນຊະ ປຶ້ມໂຕນີ້ຫັ້ນນະ. ແລ້ວຈົນວ່າມາຮອດປີ 2001 ເນາະ ຂ້ານ້ອຍເນາະ ເພິ່ນຈັ່ງຄ່ອຍໄດ້ເອົາມາສ້າງເປັນໜັງ. ຂ້ານ້ອຍຫັ້ນບໍ່ໄດ້ອ່ານໂຕເປັນປຶ້ມ ໂຕປຶ້ມແຮຣີພອດເຕີບໍ່ໄດ້ມີ ບໍ່ໄດ້ຊື້ ບໍ່ໄດ້ອ່ານ ແຕ່ວ່າຕອນເພິ່ນສ້າງເປັນໜັງ ຂ້ານ້ອຍກໍໄດ້ໄປເບິ່ງເນາະ ກໍຖືວ່າເປັນໜັງທີ່ວ່າ ຖືວ່າຄັກຫຼາຍຂ້ານ້ອຍ. ຄັນຊິເວົ້າແລ້ວ ເວົ້າເລື່ອງວ່າຄວາມຄິດລາວ ຈິນຕະນາການຂອງລາວທີ່ວ່າເອົາມາໃສ່ໃນໂຕລະຄອນແຕ່ລະໂຕຫັ້ນນະ ຖືວ່າເປັນທີ່ອັດສະຈັນ ເປັນທີ່ວ່າຄັກຫຼາຍວ່າຊັ້ນຊະ ບໍ່ຈັກຊິໃຊ້ຄຳໃດ ຊິຍ້ອງຊິຍໍວ່າຄັກຫຼາຍ ສົມບູນແບບຫຼາຍ ຕົວລະຄອນແຕ່ລະໂຕ. ທ່ານໃດທີ່ຍັງບໍ່ທັນໄດ້ເບິ່ງກະພະຍາຍາມເນາະ ອັນດຽວນີ້ຄືຊິແມ່ນເພິ່ນບໍ່ໄດ້ສາຍຢູ່ໃນໂຮງແລ້ວ ມີແຕ່ວ່າອາດຊິເປັນ DVD ກະຫາຊື້ນຳຮ້ານ Amazon ບໍ່ ຫາອັນໃດໄດ້ເນາະ ຂ້ານ້ອຍເນາະ ຊອກມາເບິ່ງ. ຄັນທ່ານໃດຍັງບໍ່ທັນໄດ້ເບິ່ງ ເປັນໜັງທີ່ວ່າດັງຫຼາຍ ດັງທີ່ສຸດໃນຍຸກນັ້ນວ່າຊັ້ນຊະ. ຈົນມາຮອດປີ 2008 ບາດນີ້ ເພິ່ນກໍໄດ້ພິມປຶ້ມຂອງແຮຣີພອດເຕີອອກມາອີກ ເພາະວ່າຕະຫຼາດຍັງຕ້ອງການຢູ່ ຜູ້ຄົນຍັງຕ້ອງການຢາກຊື້ຢູ່ ເພາະວ່າພິມອອກມາເທື່ອໃດກໍເບິດ ພິມອອກມາເທື່ອໃດກໍເບິດ. ສະນັ້ນລະແມ່ນ ອັນນີ້ແມ່ນເປັນແຮງບັນດານໃຈ ຖ້າຫາກວ່າທ່ານໃດສົນໃຈນຳເລື່ອງການຂຽນ ງານຂຽນ ບໍ່ໃຫ້ give up ເດີ ຂ້ານ້ອຍ. ຂ້ານ້ອຍເຊື່ອວ່ານັກສິລະປິນລາວມີຫຼາຍຄົນທີ່ວ່າເພິ່ນມັກທາງດ້ານການຂຽນ ການອ່ານເນາະ ບໍ່ໃຫ້ give up ຂ້ານ້ອຍ. ໃຫ້ລອງຂຽນມາເບິ່ງ ຂຽນເປັນນະວະນິຍາຍລາວກໍໄດ້ ຄັນບໍ່ກ້າໄປພິມທາງອື່ນ ເອົາມາໃຫ້ລາຍການສາວອນທອກໂຊອ່ານໃຫ້ກໍໄດ້. ຂ້ານ້ອຍຍິນດີທີ່ຊິວ່າອ່ານອອກລາຍການເນາະ ຂ້ານ້ອຍເນາະ. ອັນນັ້ນຫັ້ນແມ່ນແຮງບັນດານໃຈທີ່ວ່າຜູ້ຍິງຄົນໜຶ່ງທີ່ວ່າ ຄັນຊິເວົ້າແລ້ວກະທາງດ້ານຊີວິດຄອບຄົວລາວ ລາວກໍບໍ່ປະສົບຜົນສຳເລັດພໍສ່ຳໃດເນາະ ເລີກກັບຜົວ ກະຄັນຊິເວົ້າແລ້ວກໍເປັນ single mom ຜ່ານຜ່າຄວາມຫຍຸ້ງຄວາມຍາກຫຼາຍຢ່າງຫຼາຍແນວ ແຕ່ວ່າລາວກໍຜ່ານຜ່າໄດ້ ແລະ ດຽວນີ້ເຮັດໃຫ້ລາວກາຍເປັນມະຫາເສດຖີ. ມະຫາເສດຖີນັ້ນມັນເວົ້າເຖິງເລື່ອງເງິນຄຳທີ່ວ່າລາຍໄດ້ທີ່ວ່າລາວໄດ້ຮັບເຂົ້າມາ ແຕ່ວ່າສິ່ງທີ່ວ່າໜ້າຍົກຍ້ອງທີ່ສຸດກໍແມ່ນລາວໄດ້ຝາກຜົນງານອັນລ້ຳຄ່າໄວ້ໃຫ້ລູກໃຫ້ຫຼານ ໄວ້ໃຫ້ເດັກນ້ອຍລຸ້ນໜຸ່ມລຸ້ນນ້ອຍໄດ້ເບິ່ງ ໄດ້ຊົມ ໄດ້ອ່ານເນາະ ຂ້ານ້ອຍເນາະ. ແລ້ວກໍເປັນປະຫວັດສາດຂອງໂລກ ສຳລັບຜູ້ຍິງຄົນນີ້ໄດ້ເຮັດໄວ້ວ່າຊັ້ນຊະ. ອັນນີ້ແມ່ນຂ້ານ້ອຍກໍຂໍຍ້ອງຍໍເນາະ. ຖ້າວ່າເພິ່ນຟັງພາສາລາວເຂົ້າໃຈກໍມີແຕ່ວ່າຂ້ານ້ອຍກໍສະແດງຄວາມຍິນດີນຳ ແລ້ວກໍຍ້ອງຍໍຊົມເຊີຍເພິ່ນທີ່ວ່າເພິ່ນເຮັດໄດ້ເນາະ ຂ້ານ້ອຍເນາະ. ແລ້ວກໍຂໍໃຫ້ເພິ່ນເປັນແຮງບັນດານໃຈແກ່ໝົດສູ່ຜູ້ສູ່ຄົນ. ເລື່ອງລາວທີ່ຂ້ານ້ອຍເອົາມາເລົ່າໃນມື້ນີ້ ຂໍໃຫ້ເປັນເລື່ອງລາວແຮງບັນດານໃຈແກ່ບັນດາທ່ານເບິດສູ່ຜູ້ສູ່ຄົນ ວ່າຊັ້ນ. ເພິ່ນວ່າ ຄັນຊີວິດມືດມົນບໍ ຫຼືວ່າຈັ່ງໃດ ເພິ່ນວ່າ ຄັນຢາກໃຫ້ມີຄວາມສຸກ ກໍມີແຕ່ວ່າເປີດໄຟ ຄັນມັນມືດກໍຫາເປີດໄຟ ແລ້ວກໍຊີວິດກໍຊິແຈ້ງອອກເອງ. ເພິ່ນວ່າ ບໍ່ຕ້ອງຖ້າໃຫ້ໃຜມາເຮັດໃຫ້ເຮົາມີຄວາມສຸກດອກ ເຮົາຕ້ອງຫາຄວາມສຸກຂອງເຮົາເອງ ເຮັດດ້ວຍຕົວເຮົາເອງເນາະ ເລີ່ມຕົ້ນຈາກເຮົາເອງເນາະ ຂ້ານ້ອຍເນາະ ເພິ່ນວ່າຈັ່ງຊັ້ນ. ເອົາ ອັນນັ້ນກໍແມ່ນເລັກໆນ້ອຍໆຈາກລາຍການສາວອນທອກໂຊ. ກັບມາພົບຊ່ວງສຸດທ້າຍຂອງລາຍການ ຂ້ານ້ອຍພັກເບຣກຈັກໜ້ອຍ ແລ້ວກໍກັບມາພົບຊ່ວງສຸດທ້າຍຂອງລາຍການເນາະ ຂ້ານ້ອຍເນາະ.